ຄະນະພັກກອງບັນຊາການ ປກສ ແຂວງໄຊສົມບູນ ເປີດກອງປະຊຸມທາບທາມບຸກຄະລາກອນຮອບທີ 1 ເພື່ອບັນຈຸເຂົ້າໃນຄະນະພັກຊຸດໃໝ່ສະໄໝທີ 2 ຂຶ້ນໃນຕອນເຊົ້າຂອງວັນທີ 15 ມັງກອນ 2025 ໃຫ້ກຽດເຂົ້າຮ່ວມເປັນປະທານກອງປະຊຸມຂອງສະຫາຍ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງ, ເຈົ້າແຂວງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງໄຊສົມບູນ, ມີສະຫາຍໃນຄະນະພັກກອງບັນຊາການ, ຄະນະພັກຮາກຖານ, ໜ່ວຍພັກເອກະລາດ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນກອງປະຊຸມ, ຄະນະຮັບຜິດຊອບບຸກຄະລາກອນຂັ້ນແຂວງ ໄດ້ຂຶ້ນຜ່ານບັນດາມາດຖານເງື່ອນໄຂຂອງຜູ້ທີ່ຈະລົງສະໝັກເລືອກຕັ້ງເຂົ້າໃນຄະນະພັກກອງບັນຊາການ ປກສ ແຂວງຊຸດໃໝ່ ສະໄໝທີ 2. ໃນໂອກາດການເຂົ້າຮ່ວມ, ສະຫາຍເລຂາພັກແຂວງ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມທາບທາມ, ເຊິ່ງກ່ອນອື່ນ ສະຫາຍໄດ້ຮຽກຮ້ອງມາຍັງພະນັກງານຫຼັກແຫຼ່ງທີ່ເຂົ້າຮ່ວມ ຈົ່ງພ້ອມກັນຍົກສູງສະຕິຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ຄວາມຮັບຜິດຊອບຕໍ່ຕົນເອງ ເຂົ້າໃນການເລືອກເຟ້ນ ຄັດເລືອກເອົາບຸກຄະລາກອນຜູ້ທີ່ມີຄວາມຮູ້ຄວາມສາມາດ, ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີແບບແຜນດຳລົງຊີວິດທີ່ປອດໃສຂາວສະອາດ, ມີແບບແຜນນຳພາບັນຊາ ແລະ ມີສຸຂະພາບທີ່ແຂງແຮງ ມາບັນຈຸຊັບຊ້ອນເຂົ້າໃນຄະນະພັກຊຸດໃໝ່ ເພື່ອມາແບກຫາບພາລະກິດປະຕິວັດຂອງພັກ. ເວົ້າລວມ, ເວົ້າສະເພາະ ກໍຄືກຳລັງປ້ອງກັນຄວາມສະຫງົບແຂວງໄຊສົມບູນ ໃຫ້ເຕີບໃຫຍ່ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ, ທັງຮັບປະກັນໃຫ້ເປັນກຳລັງປະກອບອາວຸດທີ່ແຫຼມຄົມ, ເປັນເຄື່ອງມືຜະເດັດການກຳມະຊີບຂອງພັກ ແລະ ເຮັດໃຫ້ແຂວງໄຊສົມບູນ ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ ແລະ ເອື້ອອຳນວຍຄວາມສະດວກໃຫ້ແກ່ການສ້າງສາພັດທະນາແຂວງໄຊສົມບູນ ນັບມື້ນັບຈະເລີນຍິ່ງຂຶ້ນ. ຈາກນັ້ນ, ຄະນະຮັບຜິດຊອບຄວບຄຸມຮີບບັດ ຂຶ້ນຜ່ານກົດລະບຽບການປ່ອນບັດ ແລະ ດຳເນີນການປ່ອນບັດຢ່າງເປັນທາງການ. ການກຽມຂອງປະຊຸມໃຫຍ່ສຳຄັນຄັ້ງນີ້ກໍຄືເປັນພື້ນຖານທີ່ແໜ້ນໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ເຫັນໄດ້ວ່າໃນສະພາບການຂອງໂລກໃນພາກພື້ນ ລວມລວມພວກເຮົາເຫັນສິ່ງອຳນວຍຄວາມສະດວກກໍຍາກແຫຼະເນາະ ແຕ່ສິ່ງທ້າທາຍກໍຄືວ່າຫຼາຍໃນບັນຫາ